ມື້ນີ້ເຮົາຊິມາທຳການແຕ່ງຕູ້ກະບັງ 8 ນິ້ວ ພັກຂະຫຍາຍ ຊັອດ ບໍ່ສາມາດແປງໄດ້ ເພາະ IC 10 ມັນຕາຍ ແລ້ວເຮົາຊິມາແຕ່ງໃສ່ໂຕນີ້ ເປັນບອດສຳເລັດເລີຍ. ລູກຄ້າອະນຸມັດໄຟຂຽວແລ້ວ ວ່າເພິ່ນໃຫ້ປ່ຽນປາກນີ້ນຳ ປ່ຽນໃສ່ແລ້ວແລ້ວ ແຕ່ເກົ່າມັນມີແຕ່ເບື້ອງດຽວ. ນີ້ຂອງມັກມັນ ທາງຫຼັງນີ້ບໍ່ມີເຫຼັກກ້າ ເຂົາໃສ່ໃນນີ້ ໃສ່ໃໝ່ແລ້ວ. ຕອນຕໍ່ນີ້ຕໍ່ເປັນອະນຸກົມເດີ ຕອນຕໍ່ກັນ ຕໍ່ທາງໃນ ຕໍ່ປະສານເຂົ້າກັນເປັນອະນຸກົມ ແລ້ວອອກມາແລ້ວເປັນບວກລົບ ຕຽມໃສ່ໃນນີ້ ແລະ ມີດອກໄຟສີພ້ອມເດີນີ້ ແດງ ຂຽວ ຟ້ານີ້ ເບື້ອງນີ້ສອງເບື້ອງ. ເຮົານຳຫາໄຟ ນຳຫາໄຟ ແລ້ວກຽມຕໍ່ໃສ່ ກຽມຕໍ່ຈຸ້ມໃສ່ກັບໄຟຂອງໂຕນີ້ນີ້. ໂຕນີ້ເປັນໂຕເບດ ເບດສອງ. ກ່ອນອື່ນໝົດເຮົາກໍຕ້ອງຕໍ່ອະນຸກົມສຽງກາງກ່ອນ ຕໍ່ປະສານເຂົ້າກັນແລ້ວຫຍັງ ແລ້ວກໍຈັ່ງມາປາດໜ້ານີ້. ດຽວເຮົາມາທຳການຕໍ່ກັນເລີຍ. ກ່ອນຈະໃສ່ນີ້ໄດ້ ນີ້ແມ່ນຫັນນັອດນີ້ອອກກ່ອນ ຫັນນັອດຝານີ້ອອກ. ຈາກນັ້ນຈຶ່ງເອົາຫີນເຈຍປາດ ປາດຕາມຮ່ອງນີ້ໃຫ້ມັນເປັນສີ່ຫຼ່ຽມ ແລ້ວກໍອະນາໄມຂອບຢ່າງດີ. ກ່ອນເຮົາຊິປະກອບເຂົ້ານີ້ ຕ້ອງເດີນສາຍຢູ່ນອກເບິ່ງກ່ອນເດີ. ໂຕນີ້ນີ້ແມ່ນສຽງກາງ ຕໍ່ພວງໃສ່ໂລດ ສອງປາກສຽງກາງ. ສ່ວນໂຕນີ້ນີ້ແມ່ນສຽງເບດ ສອງປາກສຽງເບດກໍໄດ້ ແລະ ສຸດທ້າຍ ໂຕນີ້ແມ່ນສາຍແບັດ ສາຍແບັດເຕີຣີ ສາກໄຟພ້ອມໂຕນີ້ ສາກໄຟ ແລະ ສະວິດໂຕນີ້ນີ້ເຮົາຕັດອອກ. ເດີມມັນເປັນສະວິດບີບໄຟ 220 ເຮົາລອຍອອກຫຍັງແຫຼະ ຫາລວດຫຍັງມາຄ່ອມໃສ່ ໃຫ້ສຽບແລ້ວກໍໄຟເຂົ້າເລີຍ. ແຕ່ສະວິດນີ້ເຮັດເປັນໂຕປຸ່ມກົດໄຟ 12 ໂວນເອົາ ເພາະວ່າເຮົາຊິໃຫ້ສາກແບັດເຕີຣີນີ້ເດ້ ໃຫ້ມັນສາກແບັດເຕີຣີນີ້ ເວລາເຮົາຖອດໄຟອອກແລ້ວກໍພັງໃນແບັດກໍໄດ້ ມອດກໍມອດໃນແບັດເລີຍ ເວລາເຮົານັ້ນກໍ ແລ້ວກໍສາຍຂາວໆນີ້ ນີ້ແມ່ນສາຍໄຟ. ລຸ້ນນີ້ມັນມີດອກໄຟນີ້ ເບື້ອງລະສາມ ຕ່າງຊິຕໍ່ດອກໄຟໃສ່ກັບລຳໂພງເດີນີ້ ແຕ່ວ່າຕ້ອງຜ່ານໄດໂອດເດີ ຜ່ານໄດໂອດຫຍັງ ຄັນເຮົາບໍ່ຜ່ານຫຍັງແລ້ວ IC ມັນຊິຮ້ອນ. ດຽວເຮົາມາເປີດຟັງ ນີ້ ແມ່ນດວງດາເວັນຈະລັບແສງ ຫົວໃຈແດງໆຍັງເຕັ້ນຢູ່ ເຖິງແມ່ນຮ່າງກາຍຈະເບິດແຮງ ບໍ່ມີແມ່ນແຮງທີ່ຈະສູ້ ທຸກສິ່ງທຸກຢ່າງທັງໂລກ. ກ່ອນຊິເອົາໃສ່ປະກອບເຂົ້າ ກໍຕ້ອງອະນາໄມເປົ່າຝຸ່ນກ່ອນ ແລ້ວກໍທຳການປະກອບເຂົ້າເລີຍ. ແລ້ວສົມບູນເລີຍ ປະກອບເຂົ້າລຽບຮ້ອຍ ທາງໜ້າສຽງກາງ ທາງຂ້າງ 8 ນິ້ວ ສອງປາກ. ດຽວເຮົາມາລອງທົດລອງກັນເບິ່ງ. ວັນຈະລັບແສງ ຫົວໃຈແດງໆຍັງເຕັ້ນຢູ່ ເຖິງແມ່ນຮ່າງກາຍຈະເບິດແຮງ ບໍ່ມີແມ່ແຮງທີ່ຈະສູ້ ທຸກສິ່ງທຸກຢ່າງທັງໂລກໃບນີ້ ຖ້າມີນັກຮຽນຕ້ອງມີຄູ ກູເປີດຟັງເພງຕົວເອງຟັງ ຈົນປ້າທັງບ້ານຕ້ອງຫຼອນ ແມ່ນດວງຕາເວັນຈະ ຖືວ່າສົມບູນແບບ ໄຟນີ້ກໍເຕັ້ນໄປຕາມຈັງຫວະຂອງສຽງເພງ. ມັກຖືກໃຈກົດໄລກົດແຊໃຫ້ແດ່ເດີ. ສະບາຍດີ.